ງົວເຈົ້າຂອງຢູ່ເດ້. ນີ້ ດູ ພີ່ນ້ອງ ປານເຊວ ໄດ້ຊິຈ່າວຄາທີ່ນອນ ຈ່າວຄາທີ່ນອນກ່ອນ. ໄປຊື້ທີ່ນອນຊ່ອຍແດ່ບໍ່? ບໍ່ໄດ້ຊື້ບໍ່? ວ້າ ມາສ້າງວ່າແທ້ບາດນີ້ ຈອດລົດລົງມາຫາ ເພາະວ່າບໍ່ໄດ້ຊື້. ຮະ? ພຸ້ນ ເຂົາວ່າຊິໄປເຝົ້າວັດດອນພາກຕາ. ແມ່ນ. ສະບາຍດີ ສະຫວັດດີພີ່ນ້ອງປ້ອງປາຍ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ຊິກັບເຂົ້າມາຫາລຸງແອດເພິ່ນຄືເກົ່າພີ່ນ້ອງເອີຍເນາະ. ຫຼັງຈາກທີ່ເອົາມານຳສະເໜີມື້ໜຶ່ງເທື່ອໜຶ່ງເນາະ ແມ່ນ ມີຜູ້ຫຼັກຜູ້ໃຫຍ່ເພິ່ນໃຫ້ການຊ່ວຍເຫຼືອເຂົ້າມາພີ່ນ້ອງເອີຍ. ລຸງແອດທີ່ວ່າຢູ່ໃນກະທ່ອມກາງທົ່ງນາ ຫຼືວ່າກາງປ່າກາງດອນຫັ້ນແຫຼະເນາະ. ຫຼາຍຜູ້ຫຼາຍຄົນກໍຄອມເມັນໄປຕ່າງໆນານາວ່າລາວຢູ່ໄດ້ຈັ່ງໃດ ກໍຄືບໍ່ຫາໄມ້ຫາຫຍັງມາເຮັດສານຫຍັງ ເຮັດຜາເຮັດອີ່ສັງແດ່ວ່າຊັ້ນ. ເອີ ໄປ ໃຄແຕ່ນີ້ເຂົາເຮັດແນວພາຍມາໃຫ້ ນ້ອງເອີຍ. ເຂົາຊິວ່າພວກເຊວມາຂາຍທີ່ນອນອີກແລ້ວ ອັນນີ້ກໍດີເນາະ. ຄົນຊິເບິ່ງເຮົາບໍ່ໄດ້ເວົ້າວ່າເຊວມາຂາຍທີ່ນອນ. ເຈົ້າຖືເດີໂຕນີ້. ເຈົ້າໄດ້ຄືຢູ່ເດ້ ຄືເຊວ ເຊວ ເຊວຂາຍຂອງ. ຈະຂາດເດີ ຂາດບໍ່ໄດ້ເດ້ນີ້. ອໍ ຄົນຄືຫຼາຍແທ້ເນາະ ນະເນາະ. ເຈົ້າດຳນານຳບໍ່? ຢູ່ພີ້ບໍ່? ເອີ ລາວຍ້າຍມາພີ້ແຫຼະເນາະ. ເອົາ ບໍ່ແມ່ນຫັ້ນບໍ່? ບໍ່ ເຮົາໄປມື້ນັ້ນລາວຢູ່ຫັ້ນ. ລາວຢູ່ ແຕ່ວ່າລາວຈະຢູ່ປະຈຳ ລາວຢູ່ພີ້. ໄປ ຍ່າງໄປໂລດ. ດຽວຂ້ອຍຊິຖາມຂໍ້ມູນນຳມັນ ຄົນ ເຈົ້ານຳບ້ານດຽວກັບລາວບໍ່? ເອີ ລາວເປັນແນວໃດເກາະ? ລຸງແອດໄດ໋ເນາະ. ລາວເປັນແນວໃດ? ລາວ ລາວບໍ່ຢາກເຫັນຮຸ່ງ ລາວບໍ່ເຫັນຮຸ່ງ ລາວຢູ່ຜູ້ດຽວ ເມຍຕາຍປະ. ອໍ ເມຍຕາຍປະເນາະ. ຄືລາວເວົ້າຫັ້ນແຫຼະເນາະ ລາວກໍວ່າເມຍລາວຕາຍປະ ແລ້ວກໍຢູ່ຜູ້ດຽວຫາກິນໃຊ້. ບໍ່ມີໄຮ່ມີນາບໍ່? ບ່ອນລາວຢູ່ຫານາລາວບໍ່? ນາໝູ່ນາມັງ ນາພີ່ນ້ອງ ນາອ້າຍເອື້ອຍນ້ອງກັນຫັ້ນເດ ນາຫຼວງ. ອໍ ຈັກຊິເຈີເພິ່ນບໍ່ເຈີມື້ນີ້ກໍດີ. ກໍຊຸມເຈົ້ານີ້ແຫຼະວ່າລົງໄປສຸດກ່ອນ. ແມ່ນ ທາງລາວກໍ ໄປພີ່ນ້ອງເອີຍ ຖາມຄົນບ້ານໃກ້ເຮືອນຄຽງ ບ້ານດຽວກັນນັ້ນແຫຼະເນາະ. ເພິ່ນກໍໃຫ້ຂໍ້ມູນມາຢູ່ວ່າລາວເປັນຄົນລູກເມຍບໍ່ມີຫັ້ນແຫຼະ. ເມຍຕາຍປະ ເປັນຄົນຫູບໍ່ໜາຕາບໍ່ແຈ້ງວ່າຊັ້ນ. ເມື່ອກີ້ນີ້ລອງອັນເວົ້າຫຍອກເພິ່ນວ່າ ເອີ ຊື້ທີ່ນອນຊ່ອຍບໍ່ວະ? ບໍ່ໄດ້ຊ່ອຍເດີເພິ່ນວ່າ. ໂພດແລ້ວໃດ໋. ທາງນັ້ນກໍເປັນພວງ ບໍ່ໄດ້ໃກ້ເດ້ພີ່ນ້ອງເອີຍ ນີ້ຍ່າງລັດທົ່ງໄປນີ້ກໍດີ. ຂໍໃຫ້ເຈີ ຂໍໃຫ້ເຈີ. ແຕ່ວ່າຖາມມັນ ຄົນໝ່ອງໃດນີ້ ເຂົາເຈົ້າວ່າລາວຢາກເຊື່ອເລື່ອງແບບໄສຍະສາດຜູ້ໃດພີ່ນ້ອງເອີຍເນາະ. ເຮົາກໍເລີຍຖາມວ່າ ລາວບໍ່ໄດ້ເປັນປອບເປັນໂພງຕິ ເຮົາວ່າ ຖ້າເປັນຄົນພວກບໍ່ດີ ຖ້າວ່າເປັນພວກອັນນີ້ ບ່າວລາວເວົ້າຕົງໆເດ້ ພວກທີ່ວ່າບໍ່ດີຫັ້ນນະເນາະ. ເປັນປອບເປັນໂພງ ບ່າວລາວບໍ່ໄປໃກ້ໄດ໋ ບໍ່ໄປໃກ້ ບໍ່ໄປສໍ້ ບໍ່ໄປສົນອີກ ປ່ອຍໃຫ້ເຂົາໃຊ້ຊີວິດຕາມມັນ ເວນຕາມກຳຂອງເຂົາ ພີ່ນ້ອງເອີຍ. ເພາະເຮົາຊ່ອຍໄປມັນກະບໍ່ໄດ້ຮັບການຊ່ວຍເຫຼືອເນາະ ເພາະວ່າພວກນີ້ເຂົາຊິມີ ອັນນີ້ຕາມຄວາມເຊື່ອຂອງເຮົາ ເຂົາຊິມີບາບໃນໂຕຂອງເຂົາເນາະ ແບບຄົນທຳບາບມາຫຼາຍນະ ໄປຖ່າຍຄລິບກະບໍ່ມີຜູ້ໃຫຍ່ໃຈດີເພິ່ນຊ່ອຍເພິ່ນເມດຕາແນວນີ້ ທີ່ຜ່ານມາເຮົາກໍເຄີຍເຈີແບບນັ້ນຫັ້ນນະ ຖ້າພວກໃດທີ່ວ່າເປັນແນວບໍ່ດີຫັ້ນນະ ໄປຖ່າຍກໍບໍ່ມີຄົນຊ່ອຍດອກ ເຂົາກໍຊິຢູ່ໃຊ້ເວນໃຊ້ກຳຂອງເຂົາຫັ້ນແຫຼະ ຢູ່ຜູ້ດຽວແບບນັ້ນນະ ພີ່ນ້ອງເອີຍ. ແຕ່ເຖົ້ານີ້ລາວບໍ່ໄດ້ເປັນວ່າຊັ້ນ ເຮົາຖາມແລ້ວ ລາວບໍ່ໄດ້ເປັນໂຕນັ້ນ ແຕ່ວ່າລາວເຊື່ອເລື່ອງໄສຍະສາດຫຼາຍກວ່າ ຂະໜາດອ້າຍຊິຕາຍນີ້ລາວຍັງພົ່ນນ້ຳມົນໃສ່ວ່າຊັ້ນ ເພິ່ນເວົ້າ ເພິ່ນສອນໃຫ້ຟັງ. ຕະກີ້ລາວຢູ່ພີ້ວ່າຊັ້ນ ພີ່ນ້ອງເອີຍ ບາດນີ້ຍ້າຍໄປພຸ້ນ ເຂົາມາມື້ນັ້ນກໍວ່າ ເຫັນເທວະດອກເທວະດາໄປແລ້ວ ບາດນີ້ມີຮອດເທວະດາມາຫຼິ້ນນຳ ໜັກຊະເບາະ ຮະ ທີ່ຊິຖືຊ່ອຍຜ້າຫົ່ມນະ. ຈັກ ຈັ່ງວ່າ ຄັນບໍ່ຢູ່ນີ້ກະ ໂອ້ຍ ຊິໄດ້ຖືກັບໄປອີກແຫຼະ. ລຸງແອດ ລຸງແອດ ຖາມເບິ່ງ ຢ້ານວ່າລາວມານີ້ ຮ້ອງເບິ່ງໂລດໄດ໋. ຂໍໃຫ້ເປັນບຸນເປັນກຸສົນ ໄດ້ບຸນຫຼາຍໆເດີພີ່ນ້ອງເດີ. ຄລິບນີ້ກໍເບິ່ງຍາວໆໃຫ້ແດ່ ການຊ່ວຍເຫຼືອສັງຄົມເປັນສະພານບຸນ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທາງຝັ່ງໄທເນາະ ເພິ່ນບໍ່ປະສົງອອກນາມເດີພີ່ນ້ອງເດີ. ອັນນີ້ກໍໄດ້ຝາກເງິນມາຊື້ເຂົ້າຂອງເຄື່ອງໃຊ້ເນາະ ຂອງກິນ ຂອງກິນກໍໄດ້ມາມ່າກັບໄຂ່ເນາະ ມາມ່າແກັດໜຶ່ງກັບໄຂ່. ລາວຢູ່ພຸ້ນວ່າຊັ້ນ ໄປ ນີ້ ໄດ້ມາມ່າກັບໄຂ່. ໂອ້ ບ່ອນລົດຈອດກັນພີ່ນ້ອງເອີຍ ເບິ່ງດູ. ມາມ່າກັບໄຂ່ ແລ້ວກໍຜ້າຫົ່ມ ໝອນ ມຸ້ງ ທີ່ນອນ ຈັກເພິ່ນຊິໃຊ້ບໍ່ໃຊ້ດອກ ກໍແລ້ວແຕ່ ອັນນີ້ກໍດີ ເອົາໄປກໍເອົາໄປໃຫ້ແຫຼະເນາະ. ຄົນທຳບຸນເພິ່ນກໍໄດ້ຮັບບຸນໄປແລ້ວເດ້ ສະບາຍໃຈແລ້ວ. ລາວຊິເກັບໄວ້ໃດກໍເລື່ອງຂອງລາວ. ລາວຢູ່ຢູ່ບໍ່? ເອົາ ຢູ່ວ່າຊັ້ນ. ຢ່າປາກເດີ ຊິເຂົ້າໄປຖາມເພິ່ນອີກພີ່ນ້ອງເອີຍ ວ່າເພິ່ນຈື່ໄດ້ຢູ່ບໍ່? ຄົນທີ່ເຄີຍມາຫາເຈົ້າມື້ນັ້ນ ເຈົ້າຈື່ຢູ່ບໍ່ ຊິວ່າ. ຢ່າປາກເດີ ເພິ່ນຊິຈຳໄດ້ຢູ່ບໍ່ ເພິ່ນຊິຈື່ໄດ້ຢູ່ບໍ່? ຂ້ອຍຊິຖາມວ່າ ລາວໄດ້ຍິນສຽງແລ້ວ ລາວຊິຈື່ຢູ່ບໍ່? ອັນເດ ເຂົ້າກະສອບນີ້ຍັງຕັ້ງຢູ່ນີ້ຄືເກົ່າເນາະ. ເຂົ້ານີ້ຍັງຕົ້ມ ຍັງຕັ້ງຢູ່ນີ້ຄືເກົ່າ ເຂົ້ານັ້ນ. ໂອ້ຍ ເຂົ້າເຮົາກໍແຈກອ້າຍເພິ່ນຕາຍບາງໄດ້ນີ້ແລ້ວ ມາໃຫ້ເພື່ອນສອບໜຶ່ງ ກໍອັນນີ້ແຫຼະ ຂ້ອຍໃຫ້ເອົາເມືອ ຢູ່ນຳຂ້ອຍບໍ່ເມືອ ຢູ່ຜູ້ດຽວ ເພື່ອນໄປຢູ່ນຳນ້ອງກໍຢູ່ເຮືອນ ຢູ່ກໍບໍ່ເມືອນຳ ຢູ່ຜູ້ດຽວລາວ. ເອົາ ສະບາຍດີລຸງ. ໂອ້ ຈື່ຂ້ອຍຢູ່ບໍ່ນີ້? ບໍ່ຈື່ແຫຼະ ຄົນບໍ່ເຫັນຮຸ່ງ. ບໍ່ຈື່? ໂດຍ ໂດຍ ໂດຍ. ບໍ່ຈື່ສຽງອີກບໍ່? ສຽງກໍບໍ່ຈື່. ຊ່າງວ່າເນາະ. ໄປໃສ? ໂອ້ ໜຶ້ງເຂົ້າ ແລ້ວກໍຕົ້ມມັນ ຕົ້ມມັນນະ. ໄດ້ຫຍັງກິນເຂົ້າເຊົ້າ? ບໍ່ມີໃດ໋. ບໍ່ມີແນວກິນ. ໄຄຢູ່ມັນບໍ່ລົມມື້ນີ້ເນາະ. ເອີ ຝົນຕົກແລ້ວກໍຍາກອີກແລ້ວ. ແມ່ນແຫຼະ. ມັນຫຍັງອັນນ່ະ? ຫຍັງເກາະ? ມັນຕົ້ນ. ມັນຕົ້ນໄດ໋. ອໍ ມັນ ຫຼານນຳມາໃຫ້ມື້ນີ້ແຫຼະ. ອີໜ້າມາໃຫ້ລາວ. ເອີ ອ່ະ ນັ່ງໂລດ ນັ່ງໂລດ. ເອົາໄວ້ໃສ່ຂອງນີ້. ພີ້ ເຈົ້າມານັ່ງພີ້ກໍໄດ້ ຂ້ອຍຊິເອົາຂອງໃຫ້ເຈົ້ານີ້. ເຈົ້າເຫັນຢູ່ບໍ່ ຂ້ອຍໄດ້ຫຍັງມານີ້? ບໍ່ຮູ້ເດ້. ນີ້ ນຳຂ້ອຍພາຍຢູ່ນີ້ ເຈົ້າບໍ່ເຫັນຕິ? ເຫັນ ພໍຮູ້ຈັກຄູ່ມຸມແຫຼະ. ອໍ ບໍ່ເຫັນ. ອັນນີ້ໄດ້ເຫັນຢູ່ບໍ່? ພໍຮູ້ຈັກຄູ່ມຸມ. ເອີ ນີ້ໆ ເບິ່ງໄຂ່ມັນຊິເຫ່ຍເດ້ຫະ. ມັນບໍ່ເຫ່ຍດອກ. ພີ້ ເຈົ້າມານັ່ງຕັ່ງພີ້ກໍໄດ້. ເອີ ມານັ່ງທີ່ເຈົ້າຫັ້ນ. ຂ້ອຍຊິວາງຂອງນີ້ ມັນຈັ່ງແປນແດ່ນີ້. ກະຊ່າງ. ໃສ່ ເອົາແນວນີ້ ບໍ່ ເນາະ ເຄື່ອງຂອງຂອງ ໄດ້ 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 ໄດ້. ໂອເຄ ໄດ້ ໄດ້ ໄດ້. ເອີ ຄັກແລ້ວ ຄັກແລ້ວ ຄັກແລ້ວບາດນີ້. ຄັກແລ້ວ ຄັກແລ້ວ. ເຫັນບໍ່? ເຫັນຢູ່ ຈັກແມ່ນຫຍັງ ຈັກແມ່ນຫຍັງລະ. ສີດຳໆ. ດຽວຊິເອົາທີ່ນອນນີ້ລົງກ່ອນ. ມັນບໍ່ມີແນວໃສ່. ຂ້ອຍເອົາໄດ້ເສື່ອນອນມາໃຫ້ເຈົ້ານີ້ ເຫັນໄດ້ນີ້. ນີ້ ຈະມາຈັບເບິ່ງດູນີ້. ຈັບນີ້ ນີ້ ນອນ. ໂອ້ ດີໃຈ. ໂອ້ ໄຂ່ ໄຂ່. ໂດຍ ອັນນີ້ເດ້ ຈັກແມ່ນຫຍັງອັນນີ້? ໝອນກັບມຸ້ງ. ອັນນີ້ມີ ນີ້ມີ ມີ. ໂອ້ ຜູ້ຂ້າບໍ່ມີມຸ້ງ. ມີນີ້ 8 ເດືອນແລ້ວ ສາທຸ. ຜ້າຫົ່ມ. ເອີ ເອີ ຈົບແລ້ວ. ໝອນມຸ້ງ ແລ້ວກໍຜ້າຫົ່ມ. ເອີ ບໍ່ ເອົາໄວ້ແບບນີ້ໂລດນະ. ເອົາຕັ້ງແຄ່ນີ້ກໍໄດ້ບໍ່? ມັນບໍ່ຈັກແນວ ຄົນຢູ່. ບໍ່ ໄດ້ແລ້ວ ໄດ້ແລ້ວລຸງ. ໄດ້ແລ້ວ ປະແລ້ວ. ເຈົ້ານັ່ງຫັ້ນໂລດ ເຈົ້ານັ່ງຢູ່ຕັ່ງນະ. ໄດ້ຄົບເລີຍ ມັນຕາມພວກເຈົ້າຫັ້ນ. ອໍ ນ້ອງໃພ້ເພິ່ນເນາະ ອັນນີ້ເນາະ. ໂດຍ ໂດຍ. ພີ່ໆ ມັນຍັບມານັ່ງພີ້. ໄປນັ່ງພຸ້ນເຈົ້າ ໄປນັ່ງ. ບໍ່ ເຈົ້ານັ້ນ ລຸງແອດ ພີ່ມານັ່ງພີ້ກໍໄດ້ ເຈົ້າມານັ່ງຂ້າງໜ້າພີ້. ນັ່ງ ນັ່ງ ຍັບ. ບໍ່ ບໍ່ ນີ້ເອົາອອກມາພີ້ ມາພີ້ ກ້ອງ ພີ້ໆ ເຈົ້າມານັ່ງພີ້ ນັ່ງຂ້າງຄອງນີ້ໃຫ້ມັນເຫັນ. ນີ້ໆໆໆ ນັ່ງລົງນີ້. ເອີ ນັ່ງໃກ້ໆຄອງນີ້ແຫຼະ. ໂອເຄ ມັນຈັ່ງເຫັນໜ້າເຫັນຕາແດ່ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ. ອັນມາຫວ່າງກີ້ນີ້ຫັ້ນບໍ? ແມ່ນ. ເອີ ໃຜມາຫາເຈົ້າຫວ່າງກີ້ນະ? ຊື່ແນວໃດ? ບໍ່ຮູ້ ບໍ່ຈັກຊື່ດອກ. ແຕ່ວ່າອັນລາວມາກັບອັນຜູ້ຍິງຜູ້ໜຶ່ງ. ເຈົ້າຈື່ບໍ່ໄດ້ບໍ່? ຄືວ່າລາວກໍບອກຢູ່ວ່າຊື່ແນວນັ້ນແນວນີ້ ລາວກໍບອກຊື່ລາວຢູ່. ເຈົ້າຈຳບໍ່ໄດ້ບໍ່? ຈຳບໍ່ໄດ້ ມັກລືມ. ໂອ້ ເປັນຄົນລືມໄວເນາະ. ແຕ່ກັບໃຜນີ້ກໍຍັງວ່າ ແຕ່ກັບໃຜນີ້ກໍຍັງວ່າ ລືມຄືກັນອີກ. ລືມ ລືມເລື້ອຍ. ໂອ້ ຫຼົງບ່ອນໄວ້ເນາະ. ໂດຍ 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 ໂດຍ. ງົມຫາ ສາທຸ ຂະນ້ອຍ ເພິ່ນເອົາມາໃຫ້ນີ້ແຫຼະ ໝົດທຸກອັນຊຸແນວ. ທີ່ນອນ ໝອນມຸ້ງ ທີ່ນອນ ໝອນມຸ້ງ ຜ້າຫົ່ມ. ຂະນ້ອຍດີໃຈທີ່ສຸດ. ໂດຍ. ຜູ້ຂ້າລຸງແອດ ຊື່ຄົນອະນາຖານີ້ແຫຼະ ອັນເພິ່ນມາຊ່ວຍເຫຼືອ. ມາມ່າແກັດໜຶ່ງ. ໂດຍ. ອັນນີ້ເດີ ຜູ້ໃຫຍ່ໃຈດີ ເຈົ້າຟັງຂ້ອຍ ຜູ້ໃຫຍ່ໃຈດີຢູ່ໄທເດີ ເພິ່ນຢູ່ ເພິ່ນເປັນຄົນໄທເດີ. ເອີ ເພິ່ນຝາກເງິນມາ ແລ້ວກໍໃຫ້ບ່າວລາວພາເພີນນີ້ ເປັນສະພານບຸນໃຫ້ ເອີ ຊື້ຂອງພວກນີ້ເຂົ້າມາໃຫ້ເຈົ້າ. ເອີ ຂະນ້ອຍຂໍຕົວໄປຈັກໜ້ອຍໄດ້ບໍ່? ຂໍຕົວໄປໃສອີກ? ຄາວດຽວ ໄປຄາວດຽວ. ເອົາ ໄປ ໄປ ຂໍໂຕໄປທາງໃດອີກເນາະບາດນີ້? ລາວປວດຍ່ຽວຫຼືປວດຂີ້? ບໍ່ ລາວຊິໄປເອົາອີ່ຫຍັງ ເອົາຂອງລາວ. ເອົາແລ້ວອັນນີ້ ປຶ້ມ. ອໍ ຈັ່ງແລ້ວຂຽນໄປໃຫ້ເພື່ອນເດ້. ວ່າລາວຊິຈົດຊື່ມ້ຽນບໍ່ຈື່. ບໍ່ຈື່. ຜູ້ຂ້າບໍ່ຈື່ເດ້. ຈົດນີ້ຈົດເປັນບໍ່? ເປັນຢູ່. ເປັນ ຂ້ານ້ອຍແລ້ວ ຂ້ານ້ອຍຮຽນຈົບ ມ.1. ໂອ້ ບໍ່ແມ່ນຄົນກຶຄົນໃບ້ເນາະ ລາວກໍຈົບ ມ.1 ພຸ້ນ. ໂດຍ ໂດຍ ມ.1 ແຕ່ພັດກະຮ້ອຍ ພັດກະຮ້ອຍ. ລາວສ່ອງເບິ່ງຖົງພີ່ນ້ອງ. ຈະຮູ້ຮອດວັນທີ ຮູ້ຮອດວັນທີບາດ. ວັນທີ 29. ວັນທີ 29 ລາວວ່າ. ເດືອນ 1 2026. ມາກັບ ມາກັບ ກັບ ແມ່ ແມ່ນະ ແມ່ນ້ອງລຸງ ແມ່ນ້ອງ ລຸງ ລຸງ ລໍ ລໍ ອຸງ ອຸງ ໄມ້ໂທ ລໍ ເອກ ລຸງ ໂທລຸງ. ອ້າວ ໄດ້. ໂອ້ ໂຕໜັງສືງາມເນາະ ລຸງແອດເນາະ. ໂດຍ ໂດຍ. ໂຕໜັງສືງາມເດ້ເຈົ້າຮັກ ຄືລາວສາຍຕາສັ້ນແລ້ວ ລາວຕ້ອງຈີ້ເຂົ້າໄປໃກ້ໆ ພີ່ນ້ອງເອີຍ. ໃກ້ໆ ປະມານສອງຂໍ້ມື. ແມ່ນ. ສອງຂໍ້ມືຈະໄດ້ ຂ້ານ້ອຍໃສ່ແວ່ນຕາກະເຫັນຢູ່. ຫາກບໍ່ມີບໍ່ແວ່ນ ດຽວນີ້ບໍ່ມີບໍ່? ບໍ່ແລ້ວ ຂ້ານ້ອຍບໍ່ມີເງິນຊື້. ໂອ້ ແວ່ນສາຍຕາເນາະ. ຖືກກວ່າເດີ ຂ້ານ້ອຍຊື່ລຸງແອດ. ໂດຍ. ໄດ້ຮັບເຄື່ອງບໍລິຈາກ. ໂດຍ. ຂອງທ່ານ ຂອງ ຂອງນາງ ຂອງນາງ ນາງສາວ ສາວ ເພິ່ນບໍ່ປະສົງອອກນາມ ຜູ້ໃຫຍ່ໃຈບຸນ ແຄ່ນັ້ນແຫຼະ. ຜູ້ໃຫຍ່ໃຈບຸນ. ໂດຍ. ເພິ່ນບໍ່ປະສົງອອກນາມ. ໂດຍ ຢູ່ປະເທດໄທ. ຂໍອັນເທວະດາຈົ່ງມາສັກຂີພະຍານນຳ. ໂດຍ. ເດີ ແລະກະນາງນ້ອຍທໍລະນີ. ໂດຍ ໂດຍ. ເທວະດາທີ່ເຄີຍມາແຕ່ປີ 2022 ດຽວນີ້ໄດ້ຍິນແຕ່ສຽງຊື່ໆ ແຕ່ວ່າບໍ່ໃຫ້ເຫັນ. ໂດຍ. ເພາະວ່າຂ້ານ້ອຍໄປເວົ້າໃຫ້ຄົນຟັງ. ອ້າວ ເປັນສັກຂີພະຍານນຳກັນເດີ. ເປັນສັກຂີພະຍານ ຂໍໃຫ້ ເຈົ້າທີ່ເຈົ້າທານ ເທວະບຸດເທວະດາ ກໍໄດ້ເດີ ໃຫ້ ເນາະ ໃຫ້ເພິ່ນ ໃຫ້ຍອດວິວຜູ້ຂ້າປັງໆແດ່ ບອກເພິ່ນແດ່ລຸງແອດ. ສາທຸ. ບອກໃຫ້ແດ່ ໃຫ້ຍອດວິວບ່າວລາວນີ້ປັງໆແດ່ ຄົນເບິ່ງຄົນຊົມຫຼາຍໆແດ່ເດີ ເທວະດາເອີຍ. ສາທຸ. ໃຫ້ບ່າວລາວກະຄືກັນແຫຼະ ເພິ່ນມາຊ່ອຍເຫຼືອບ່າວລາວພາເພີນ. ໂດຍ. ກະໃຫ້ເພິ່ນໂດ່ງເພິ່ນດັງ. ໂດຍ ສາທຸ. ໃຫ້ມີເງິນມີຄຳ ຫາ ສາທຸ ສາທຸ. ລ່ຳລວຍ. ໂດຍ ສາທຸ ສາທຸ. ສາທຸ ໃຫ້ໄດ້ບຸນໄດ້ກຸສົນທຸກຮູບທຸກນາມເດີ. ໂດຍ ສາທຸ. ຊ່ອຍໃນຜູ້ຂ້າໃນຄັ້ງນີ້. ໂດຍ. ເທວະດາກໍເປັນສັກຂີພະຍານນຳຂ້ານ້ອຍ ທັງຍິງທັງຊາຍ. ໂດຍ. ຫວ່າງເດືອນ 10 ນີ້ກະເຂົາ ຂ້ານ້ອຍໃສ່ເບັດໃນນີ້ ເຂົາມາລັກຂ້ານ້ອຍກະຮ້າຍ ເຂົາກະ ເທວະດາກະເອີ້ນລົງມາໃສ່. ໂດຍ. ອ້າຍພໍ່ອອກ ເພິ່ນວ່າ ທັງຍິງທັງຊາຍເວົ້າມາໃສ່ ຢ່າເຮັດແນວນີ້ ຢ່າເວົ້າຈັ່ງຊີ້ ທຳບຸນທຳທານໄປ ເພິ່ນເວົ້າ. ໂດຍ. ຈັ່ງຊີ້ນະ ພໍ່ອອກ ທ່ານເທວະດາ ຂ້ານ້ອຍຟັງຫຼາຍເທື່ອແລ້ວ ຂ້ານ້ອຍອົດບໍ່ໄດ້ ຄືມາພ້ອມທັງຄົນຂີ້ລັກ ລາວມິດເລີຍ. ແມ່ນບໍ່? ແມ່ນ. ອໍ ລາວມິດເລີຍ ລາວກໍບໍ່ໄດ້ຕອບໃດໆ. ອໍ ແຕ່ມາຫາກັນແຕ່ກີ້ລາວກໍເວົ້າ ເວົ້ານຳລາວວ່າ ເບິ່ງຂ້ານ້ອຍແດ່ ອັນພວກຂີ້ມ້າຂີ້ກາວນີ້ ເຂົາປະຕາດີ ຂ້ານ້ອຍຕາບໍ່ດີ ມາລັກເຄື່ອງຂອງ ມາລັກກັນຍາມເບັດຂ້ານ້ອຍນີ້ແຫຼະ ຂ້ານ້ອຍຢາກໃຫ້ທ່ານເອົາໄປ. ເອົ້າ ເວົ້າໄປໂສທີ ລາວວ່າ ອາດຕະມາບໍ່ມີສິດອັນຊິເອົາມະນຸດໄປໄດ້. ໂດຍ. ແຕ່ວ່າໃຫ້ມະນຸດເຫັນກໍໄດ້ ບໍ່ເຫັນກໍໄດ້ ລາວວ່າ. ອໍ ຊິໄປບີບຄໍເຂົາກໍໄດ້ ຫາກຢ້ານບາບ ລາວວ່າ. ໂດຍ. ເພິ່ນແຮ່ງຖືສິນຫຼາຍກວ່າມະນຸດເຮົາແຫຼະເນາະ. ແມ່ນແຫຼະ ແມ່ນແຫຼະ ເພິ່ນເວົ້າຈັ່ງຊັ້ນ ປະຕິເຮັດແນວນັ້ນ ເຈົ້າຫາກຄົນສັດຊື່ຄົນດຽວມາເກີດນຳເຂົາ ເຂົາຄົນຂີ້ລັກ ລາວວ່າ ເຈົ້າຫາກມາເກີດນຳເຂົາ ລາວເວົ້າຈັ່ງຊີ້. ໂດຍ. ເວົ້າໄປເທວະດາຂ້ານ້ອຍເກີດ ເອົ້າ ມັນມີແຕ່ຄົນຜູ້ເຈົ້າຜູ້ດຽວນີ້ ລາວວ່າສັດຊື່ ກາຍນີ້ມັນ ເຂົາຄົນບໍ່ໄດ້ສັດຊື່ ຜູ້ໃຫຍ່ຜູ້ນ້ອຍກໍຄືກັນ ອາດຕະມາເບິ່ງເບິດແລ້ວ ແລ້ວກໍຈົດໝົດແລ້ວ ໃຫ້ເຂົາມາເກີດ. ອໍ ລາວເວົ້າແນວນີ້ ກໍໝົດກັບເຂົາ ພໍອອກ ຈັ່ງໃດເຂົາກໍຫຼົບຄືນໄປຫາອາດຕະມາດອກ ອົດເອົາ. ເອົ້າ ເຂົາຍັງຊິຄືນໄປຫາເຈົ້າຢູ່ບໍ່? ເອົ້າ ເຂົາຊິບໍ່ຕາຍບໍ່ ລາວວ່າ. ໂດຍ ເອົ້າ ໂດຍ. ແນວນັ້ນບໍ່ ຂ້ານ້ອຍ ຂ້ານ້ອຍບໍ່ຈັກ. ແຕ່ເຈົ້າເຂົາກໍຈົດໝົດຄູ່ອັນຄູ່ແນວ ໃຜທຳບຸນທຳທານກໍຈົດໝົດຄູ່ອັນຄູ່ແນວ ລາວເວົ້າຈັ່ງຊີ້ໃດ໋. ນັ້ນແຫຼະ ຈະວ່າເປັນສັກຂີພະຍານນຳຂ້ານ້ອຍເດີ ສາທຸ ເທວະດາເອີຍ ຄືທ່ານເວົ້ານີ້ແລ້ວ. ໂດຍ ໂດຍ. ໝົດກັບເຂົາພຸ້ນແລ້ວ ລາວວ່າ ອາດຕະມາກໍຢ້ານບາບ. ນຶກວ່າຄັນນັ້ນເດ ກໍເລີຍຖາມວ່າ ກັບ ກັບທ່ານເທວະດາເດ ມີຈັກອັນເຖິງປານໃດ ມີຈັກປີ 1000 ປີໃນມະນຸດ ລາວເວົ້າຈັ່ງຊັ້ນໄດ໋. ໂດຍ. ແນວນີ້ທ່ານຫາກະອາຍຸເທົ່າໃດ ຫາກະ 320 ປີ ວ່າເຮົາຕາຍເປັນແປດ. ເມື່ອຄືນນະ ບໍ່ລຸງແອດ ເກີດ ເມື່ອຄືນຝັນຫຍັງຢູ່ບໍ່? ຝັນນັ້ນແຫຼະ. ຝັນວ່າຈັ່ງໃດ? ຝັນວ່າບ່າວກຸຍມາ ຊີ້ໄດ໋. ໂດຍ. ກະພາຂຶ້ນເຮືອນຂຶ້ນຊານ ແລ້ວກະມີແມ່ ໃຜບ່າວກຸຍນີ້ເປັນຫຍັງກັນກັບເພິ່ນ? ບໍ່ຮູ້ຈັກ ລາວວ່າບ່າວກຸຍ. ອໍ ເພິ່ນຊື່ກຸຍ. ມາ ຫັ້ນແຫຼະ ພວກຂ້າກໍຄິດວ່າ ແລ້ວກໍພາຂຶ້ນເຮືອນຂຶ້ນຊານນັ່ງຢູ່ ມີແມ່ຍິງສາມຄົນມານັ່ງນຳເທົ່ານັ້ນແຫຼະ ແລ້ວກໍຮູ້ເມືອ. ໂອ້ຍ ເພິ່ນຊິມາບອກເລກບອກໂຊກບໍ່ຈັກຊະເນາະ. ບໍ່ຮູ້ຈັກ. ມາໃຫ້ໂຊກໃຫ້ລາບບໍ່ຈັກ. ບາງກ່ອນຂ້ານ້ອຍກໍຖືກ 1000 ວັນລະຫຼາຍເລກ ຄົນອະນາຖາຊື້ 1000 ດຽວ. ໂອ້. ມັນອອກເລກພີສັງ. ຖືກເລກລາວເຮົານີ້ບໍ່? ໂດຍ ເລກລາວນີ້ແຫຼະ. ອໍ. ອັນຖືກ 1000 ໄດ້ເງິນ 80,000 ໄປຊື້ເລກເຈ້ຍນ້ອຍເຂົາ. ໂດຍ. ກະຂ້ານ້ອຍກະໄປຊື້ອີກມື້ກີ້ນີ້ ໝົດ 50 ບໍ່ຖືກ ບໍ່ຖືກຊ້ຳ ກະເລີຍບໍ່ຈັກແນວ. ເງິນຖືກເລກກະເຫຼືອເທົ່າໃດ 30,000 ເທົ່ານັ້ນແຫຼະ ບໍ່ຈັກແນວ. ໂດຍ. ສາທຸເດີ ຜູ້ຂ້າກະບໍ່ໄດ້ນຶກຝັນດອກ ເປັນແນວນີ້. ບາດນີ້ບໍ່ໄດ້ນອນເຈັບໂຕເລີຍເດີ ທີ່ນອນນີ້. ໂດຍ ໂດຍ ໂດຍ. ເອົາມານອນໄດ້. ຂ້າບໍ່ໄດ້ນຶກໄດ້ຝັນວ່າຊິເປັນຈັ່ງຊີ້ ວ່າຊິໃຈບຸນແນວນີ້. ໂດຍ. ສາທຸເທວະດາ. ແມ່ນ ເອີຍ ປູນອນແລ້ວເດີ ມື້ແລງເດີ. ເບິ່ງເພິ່ນເດີ ເບິ່ງເພິ່ນເດີ ໃຫ້ເພິ່ນໄດ້ບຸນໄດ້ກຸສົນເດີ ຈົດບຸນກຸສົນຂອງເພິ່ນມ້ຽນເດີ ບັດເພິ່ນໝົດກັບເພິ່ນແລ້ວກະ ແລ້ວແຕ່ຊິເອົາໄປແລ້ວ ໄປເທວະດາ. ວ້າຍ ຍັງບໍ່ທັນຢາກເບິດໄດ໋. ບໍ່ແລ້ວ ໝົດກັບກະ 100 ປີພຸ້ນແລ້ວ. ໂດຍ. ມະນຸດເຮົາ ເນາະ. ເທວະດາເພິ່ນກະ 1000 ປີ. ໂດຍ. ກະຜູ້ໃໝ່ມາປ່ຽນລະ. ມະນຸດເຮົານີ້ 100 ປີເນາະ. ຊຸມເຮົານີ້ 100 ປີແລ້ວ ສູງສຸດ. ໂດຍ. ເທົ່ານັ້ນແຫຼະເນາະ. ໂອ້ຍ ສາທຸແຫຼະ ຮອດ 100 ປີ. ກັບຊຸມເຮົາໝົດເທົ່ານັ້ນແຫຼະ. ປາດໂຕ ບໍ່ຢາກຄິດສະພາບ 100 ປີ ຈັກຊິສ່ຳໃດເນາະ. ຕາຍແລ້ວ ແຕ່ເວົ້າອີ່ຫຼີແຕ່ 1000 ປີ. ເຈົ້າເປັນເທວະດາມາໄດ້ຈັກປີແລ້ວ? ຫາກະ 320 ລາວ. ໂດຍ. 320 ປີໃນມະນຸດລາວ ລາວເວົ້າຈັ່ງຊີ້ໄດ໋. ຫາກຄົນນະງາມສຸດເປັນບ່າວ ນັ້ນແຫຼະ ຈັ່ງວ່າດຶງແຂນຫຼານ ແມ່ນຢາກໃຫ້ຫຼານເບິ່ງວ່າ ເອົ້າ ຜູ້ບ່າວບ້ານເຮົານີ້ຊິງາມສ່ຳຜູ້ບ່າວບ້ານເພິ່ນບໍ່ນີ້? ໂດຍ. ນະ ຄົນສ່ຳເຈົ້ານີ້ແຫຼະ ແຕ່ວ່າຫາກລາວຫາກງາມອະລິອະຫຼໍນີ້. ແລ້ວກໍມີແສງອີກ ເຮົາກໍບໍ່ເຫັນດອກແສງໃນກະໂຕລາວ ຫາກແຕ່ວ່າລາວໄປຢູ່ໃສກໍເຫັນໂລດແສງນະ ເຫັນຮຸ່ງ. ໂດຍ. ແສງສະຫວ່າງແຫຼະເນາະ ເທວະດາ. ໂດຍ. ແລ້ວກໍມີເທື່ອໜຶ່ງເພິ່ນໄປກາງເວັນນຳ ຈົນຮອດບໍ່ໄຫຼມອງ. ໂອ້. ກໍຊິໄປເປັນແນວນີ້ ມີມື້ໜຶ່ງເພິ່ນມາຢາມ ມາຫຼິ້ນນຳ ພໍ່ອອກ ຄືວ່າແຕ່ງເຄື່ອງແຕ່ງຂອງຫຼາຍແທ້ ເຈົ້າຊິໄປໃສ? ຂ້ານ້ອຍຊິໄປໄຫຼມອງປາພັນຢູ່ອັນທ່າກະດານ ເວົ້ານຳເພິ່ນແນວນີ້. ອ້າວ ມັນອັນຕະລາຍໄດ໋ພໍ່ອອກ ບໍ່ໄປ ລາວວ່າ. ໂດຍ. ໄປແຫຼະທ່ານ ຂ້ານ້ອຍຄົນທຸກ ກໍເວົ້າເປັນລາວໄປຊີ້ ຂ້ານ້ອຍກໍຕ້ອງໄປ ລາງເທື່ອຫາໄດ້ມັນ 40-50 ພັນ ພໍໄດ້ມາຊື້ເຂົ້າກິນ. ໂອ້ຍ ໄລ່ນຳໝູ່ນີ້ພໍ່ອອກ ບໍ່ໄປກະຢ່າ ບໍ່ໄປເດີ ບໍ່ໄປເດີ ໄປແຫຼະທ່ານ. ມື້ນີ້ລາວບໍ່ໄປຕິ ຫາເມາະໄຫຼມອງນະ ບໍ່ໄດ້ໄປບໍ່ມື້ນີ້? ຂ້ານ້ອຍຍັງບໍ່ໄດ້ໄປ. ອໍ. ບາດນີ້ແຫຼະກໍເລີຍຖຽງກັນຢູ່ສອງເທື່ອສາມເທື່ອ ແລ້ວກໍເວົ້າກັນໄປທາງໃໝ່ແລ້ວ ແລ້ວເພິ່ນກໍເລີຍວ່າ ພໍ່ອອກ ອາດຕະມາລາແລ້ວໄດ໋. ໂດຍ. ລາວກໍຍ່າງສອງສາມບາດ ໃຫ້ວ່າ ຫາກບໍ່ເຫັນເຫາະ ເຈົ້າວ່າ ບັດເອີ້ນ ບັດຜູ້ຢູ່ເທິງຟ້າ ຜູ້ເອີ້ນມາໃສ່. ໂດຍ. ເອົ້າ ພໍ່ອອກ ທຳບຸນທຳທານໄປ ເຂົາລັກກໍລັກ ຄັນຖ້າຟັງຄວາມເພິ່ນນີ້ ຂ້ານ້ອຍຊິບໍ່ມີຮອດປາຂາຍພຸ້ນແຫຼະ ເຂົາຊິລັກເອົາໝົດນັ້ນແຫຼະ ໄປ ນັ້ນແຫຼະ. ລຸງແອດນີ້ທຳມະດາ ບາງທີລາວກໍຂັດໃຈເທວະດາຄືກັນ ຖຽງເທວະດາ. ແຕ່ລາວກໍບໍ່ໄດ້ຮ້າຍໃດ໋. ໂດຍ. ລາວກໍບໍ່ໄດ້ຮ້າຍ ລາວມາຫຼິ້ນນຳນີ້ ຂ້ານ້ອຍສະຫຼຸບໃນເດືອນໜຶ່ງກັບ 28 ວັນ ຂໍ້ທີໜຶ່ງ ລາວບໍ່ເຄີຍນັ່ງ ລາວຢືນ. ໂດຍ. ແລະລາວກໍກອດເອິກ ລາງເທື່ອລາວກໍເອົາລົງທຳມະດາ ເຂົ້າໃກ້ເຮົາກໍບໍ່ເກີນສອກໜຶ່ງ ຈະພໍໄປສູນສະຫຼົບໂລດ ຂ້ານ້ອຍບໍ່ຈັກ. ໂອ້ ບັດໄປສູນລູກສາວລາວແລ້ວຈະຮູ້ຈັກ. ໂດຍ ປາດໂທ້ ວ່າເປັນແນວນີ້ເນາະ ກໍບໍ່ຈັກ. ບາດນີ້ຂໍ້ທີໜຶ່ງນີ້ ລາວຢືນ ລາວບໍ່ໄດ້ນັ່ງ. ຂໍ້ທີສອງ ລະມີແຕ່ກອດເອິກ ມີແຕ່ຫຍັງຫັ້ນນະ. ຂໍ້ທີສາມນີ້ ລາວບໍ່ເຄີຍຮູ້ວ່າ ບໍ່ຫົວອີກ ບໍ່ ທຳມະດາ ເວົ້າທຳມະດາ. ຫາກເວົ້າມ່ວນເນາະ ເວົ້າມ່ວນ ຫາກບໍ່ຍິ້ມບໍ່ຫົວ. ຍິ້ມຢູ່ ໂອ້ ແຕ່ບໍ່ໄດ້ຫົວ. ອ້າວ ເອີຍ ຄືເຮົານີ້ ໂອ້ ຫົວບໍ່ມີສຽງເນາະ ບໍ່ແມ່ນຈັ່ງຊັ້ນ. ໂດຍ ຍິ້ມທຳມະດາ. ແລະບາດນີ້ລາວໄປນຳກາງເວັນນີ້ ຖຽງກັນມື້ນະ ມີມື້ນະ ເຫັນຄັກບໍ່? ໄປກາງເວັນ ກາງຄືນ ສ່ຳກັນກັບກາງຄືນ ກາງເວັນກັບກາງຄືນສ່ຳກັນ ເຫັນສ່ຳເກົ່າໄດ໋. ຖ້າໄດ້ຊິໄປຈື່ ຈື່ໜຶ່ງສຽງ ສອງຄົນ ອັນໃກ້ສ່ຳກ້ອງ ລາງເທື່ອກໍໄກກວ່ານີ້ ແລະຂ້ານ້ອຍກໍຍ່າງໄປ ຂ້ານ້ອຍຢູ່ພຸ້ນເດ້ ແຕ່ກີ້ 3 ປີກັບ 2 ເດືອນ ຂ້ານ້ອຍຢູ່ຫັ້ນເດ້. ໂດຍ ຢູ່ຖຽງຫ້າງຫັ້ນ ມາຢູ່ນີ້ຫາກໍ 6 ເດືອນ. ໂດຍ ຫຼັງຈາກເມຍຕາຍ 2022 ໄດ໋ ແລະຂ້ານ້ອຍກໍຍ່າງໄປຮອດເຮືອນເຂົາຫັ້ນເດ້ ເຮືອນເຂົາໃນແຄມທາງເຮັດບໍ່ແລ້ວ. ໂດຍ ພໍອອກໂລດ ອາດຕະມາວ່າບໍ່ໃຫ້ໄປ ງວກຄືນຫຼັງ ຕາຍ ເທວະດາ ຕາຍ ເຂົາຊິເຫັນເທວະດາແລ້ວບາດນີ້. ໂດຍ ຂ້ານ້ອຍຄຶດໂລດບາດນີ້ ຕາຍ ເຂົາຊິເຫັນເທວະດາແລ້ວບາດນີ້ ປາດໂທ້ ກະຍ່າງໄປກະລົດກະສວນຊົນຢູ່ ເຂົາຄືບໍ່ວ່າໃດໆ ຫາກເທວະດາບໍ່ໄດ້ປາກຕອນນະ ເພາະວ່າລົດມັນມາເດ້ ລົດຈັກ ໂຕໄປໂຕມາ ສວນເຊັ່ນ ບັດວິດແລະເນາະ ຍ່າງນຳທາງ ເພິ່ນກໍວ່າ ພໍ່ອອກ ຢ່າໄປນະ ມັນອັນຕະລາຍ ພໍ່ອອກ. ໂດຍ ອັນຮັກສາຊີວິດເຈົ້າມ້ຽນນະ ທຳບຸນ ເຈົ້າຄົນສັດຊື່ ທຳບຸນໄດ້ຫຼາຍໄດ໋ ພໍ່ອອກ ອີ່ຫຼີລາວວ່າ ເວົ້າອີ່ຫຼີໃດ໋ ບໍ່ໄດ້ເວົ້າຕົວໃດ໋ ລາວວ່າ ບໍ່ ຂ້ານ້ອຍບໍ່ມີ ວ່າຂ້ານ້ອຍຕ້ອງໄປ ຈຳເປັນໃດ໋ ທ່ານເທວະດາ. ຈັກໜ້ອຍຄົນລົດຊິມາແລ້ວ ລົດມາແລ້ວ ເຂົາລະມິດໂລດໄດ໋ ລາວບໍ່ໄດ້ປາກ. ໂດຍ ລະຍ່າງຢູ່. ອໍ ປະມານ 3 ແມັດ 2 ແມັດ ແຕ່ວ່າລາວຊິໃຫ້ຄົນເຫັນກະໄດ້ ບັດມາເບິ່ງແລ້ວ ຫຼືບໍ່ໃຫ້ເຫັນກະໄດ້ ແຕ່ວ່າຈັ່ງວ່າຍ່າງນຳຫຼັງ ແມ່ນ ຂ້ານ້ອຍເຊີຍຢູ່. ບໍ່ເຫັນນະ ບໍ່ມີໃຜເຫັນດອກ ນອກຈາກເຈົ້າເຫັນຜູ້ດຽວນັ້ນ ລຸງແອດເອີຍ. ນັ້ນແລ້ວ ສົງໄສຢູ່ ຄົນ ບາດນີ້ແຫຼະ ມີຜູ້ໜຶ່ງເອີ້ນໃສ່ ລຸງແອດ ເຈົ້າຊິໄປໃສ? ໂອ້ຍ ຊິໄປໄລ່ມອງບ່າວພັນທ່າກະດານ. ເອີ ສົ່ງໄດ້ ລາວວ່າ. ຫາກລາວບໍ່ເຫັນວ່າໃຜຍ່າງນຳຫຼັງເຈົ້າ ລາວບໍ່ເຫັນວ່າ. ແມ່ນ ບໍ່ມີຜູ້ເຫັນ ໃສ່ໝໍ້ຢູ່. ບັດໄປຮອດປ່າ ເຂົາເຈົ້າບໍ່ມີບຸນ. ໄປຮອດປ່າແລ້ວ ທ່ານເທວະດາປິ່ນໜ້າໃສ່ລາວໄດ້ບາດ. ເປັນຫຍັງ ແຕ່ເອື້ອຍນີ້ເພິ່ນຍັງບໍ່ເຄີຍເຫັນ ເຈົ້າເຄີຍເຫັນນຳລາວຈັກເທື່ອຢູ່ບໍ່? ບໍ່ຈັກ ບໍ່ຈັກດອກອັນນີ້ ຄົນບໍ່ມີບຸນ. ບາດນີ້ແລ້ວແຫຼະ ຂ້ານ້ອຍກະເລີຍຖາມລາວວ່າ ແມ່ນ ເປັນຫຍັງຈັ່ງບໍ່ໃຫ້ຂ້ານ້ອຍໄປ? ມັນຊິຮອດບ່ອນແລ້ວໄດ໋ນີ້. ຫ້ວຍ ເຂົາຊິດີດຂອງໃສ່ເຈົ້າ ລາວ. ໂອ້ ລາວເວົ້າຈັ່ງຊີ້ໃດ໋. ໂດຍ ເຂົາຊິດີດຂອງຕາບໍ່ເຫັນໃສ່ເຈົ້າ ມັນຫ່ວງຫວ່າງ ມັນມ້ຽນໃສ່ຄົນດຽວ. ໂອ້ ອາດຕະມາຈັ່ງວ່າຫ້າມນີ້ແຫຼະ ໄປນຳນີ້ແຫຼະ ລາວວ່າບໍ່ຢາກໃຫ້ເຈົ້ານີ້ເປັນໄປທົ່ວທີບ ລາວວ່າທຳບຸນທຳທານໄປພໍອອກ ກະຊ້ຳຊົ່ວ ລາວເວົ້າຊີ້. ໂດຍ ອ້າວ ແລ້ວແຕ່ບຸນແຕ່ກຳຂ້ານ້ອຍແຫຼະ ທ່ານ ເຂົາເວົ້າແນວນັ້ນວ່າ ເຮົາກໍໄປແລ້ວບາດນີ້ ໄປກະຂ້ານ້ອຍກະຍ່າງຂ້າມແຫຼະ ຂ້າມເຊເດ້ ນ້ຳພຽງນີ້ແຫຼະ ນ້ຳຍາມແລ້ງພຽງນີ້ແຫຼະ ຂອງໃນແກ້ງເດ້ ແລ້ວກໍໄປຢືນຝັ່ງນັ້ນ ລາວກໍແກ້ເກີບ ແກ້ລອງເທົ້າ ແລ້ວກໍຖື ບໍ່ເຫັນລາວເຫາະໃດ ລາວບໍ່ເຫັນໃຫ້ເຈົ້າເຫັນດອກຫວາ ບໍ່ໄດ້ໃດ ລາວກໍຍ່າງຈອມໆໆໄປຮອດ ລາວກໍໃສ່ລອງ ໃສ່ລອງ ແລ້ວກໍໃສ່ເກີບ ແລ້ວກໍຍ່າງໄປນຳຫຼັງເຮົາ ນີ້ເດ້ບ່ອນຂ້ານ້ອຍຊິໄລ່ມອງ ລາວກໍໄປຢືນກອດເອິກຢູ່ໃນຫາດ. ພໍດີມີຜົວກັບເມຍ ແລ້ວກໍລູກສາມຄົນ ອາບນ້ຳຈຸ່ມຕ່ຳຈຸ່ມຕ່ຳຢູ່ ຜູ້ຂ້າກໍກາງມອງໄປ ແຊັດວ່າເຂົາຊິເຫັນເທວະດາເລີຍ ໂອ້ຍ ຮີບຂຶ້ນ ຮີບຂຶ້ນ ລູກເອີຍ ຊິໄລ່ມອງ ເຂົາວ່າ ຄົນບ້ານກາງເດ້ ແກ້ງກອກກາງເດ້. ໂດຍ ຂ້ານ້ອຍໄປເປັນເຂີຍແກ້ງກອກກາງເດ້ ແຕ່ກີ້ ແຕ່ວ່າເມຍຫັ້ນຕາຍແລ້ວ ວິດມາຫັ້ນແລ້ວ 2022 ຫັ້ນແຫຼະ ເມຍຕາຍ ຂ້ານ້ອຍກໍຕອນນັ້ນແລ້ວ ລາວກໍຢືນກອດເອິກຢູ່ ໜ້າຜາກເລີ່ມມາມາບຢູ່ ເສັດ ເຂົາຊິເຫັນແລ້ວບາດນີ້. ໂດ ເຂົາກໍກາຍໄປເສີຍຢູ່ຫ່າງລາວປະມານ 3 ວາ 4 ວາ ບໍ່ເຫັນວ່າໃດໆ ເຂົາກໍເດັກນ້ອຍກໍຫຍອກກັນໄປຢູ່ ບໍ່ມີຜູ້ເຫັນ ແລະກະຜົວກັບເມຍກໍຍ່າງຮຽງນຳຫຼັງກັນໄປຢູ່ ເຂົາບໍ່ເຫັນເວົ້າໃດໆ ຂ້ານ້ອຍກໍຄິດວ່າ ເອີ ເປັນແນວນີ້ເນາະ ດີ ຂ້ານ້ອຍກໍເລີຍມອງປາຖືກອີ່ຫຼີແລະປາພັນຫັ້ນນາ ໂດຍ ວ້າຍ ຂອງຄົນຍັງບໍ່ໄດ້ໄລ່ນະຫັ້ນ ຂ້ານ້ອຍກໍໄລ່ປາຖືກຫຼາຍອີ່ຫຼີປາພັນ ເກືອບເຕັມ ຄືຈົນຈະພຽງຄໍຂອງພຸ້ນແລ້ວ ປົດເອົາ ປົດເອົາ ລາວກໍຢືນເບິ່ງເສີຍຢູ່ ໄລ່ໄປໄລ່ໄປຮອດສົ້ນພຸ້ນ ເທວະດາ ຂ້ານ້ອຍ ຂ້ານ້ອຍຊິລົງໄປພຸ້ນໃດ໋ ໄປຖ້າບາກະດານແລ້ວເດ້ບາດນີ້ ລາວກໍບໍ່ປາກ ລາວກໍເສີຍຢູ່ ແລ້ວກໍລາວກໍຍ່າງນຳຫຼັງໄປ ກໍຄວາມເຊໄປ ລາວກໍປົດເກີບ ໃສ່ສົ້ງແດງ ຂາຍາວ ເສື້ອແຂນສັ້ນ ເກີບແດງ ໂດຍ ເພິ່ນໃສ່ເກີບແດງແລ້ວມັນສີເຫຼືອງໆນະ ສະໄໝແຕ່ກີ້ເຂົານິຍົມກັນເດ້ ລາວຍັງຖືຢູ່ເດ້ ແລ້ວກໍແກ້ເກີບ ລາວກໍຍ່າງຄວາມໄປ ກໍຂ້ານ້ອຍກໍໄປໄລ່ ໄລ່ສອງບາດກໍບໍ່ໄດ້ພໍໂຕ ໂອ້ ອັນນີ້ບໍ່ມີ ຫຼົບຄືນ ຫຼົບຄືນມາວັງເກົ່າ ມາໄລ່ ເໝາະພໍດີຜູ້ເຈົ້າວັງມັນຢືນຢູ່ພັງນະ ໂອ້ ມຶງຍັງຊິມາໄລ່ອີກບໍ່ ເຈັດແມ່ມຶງ ກູຊິມ້ຽນມຶງເບິ່ງບັກນີ້ ນັ້ນ ເທວະດາຮ້ອງຂຶ້ນ ນັ້ນ ອາດຕະມາບອກແລ້ວ ລາວວ່າ ຮິກູ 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 ກໍດີດໃສ່ ດີດໃສ່ ດີດໃສ່ ແລ້ວກໍ ວ້າຍ ຂ້ານ້ອຍກໍຈົນຢາກເມົາໄປພຸ້ນແຫຼະ ນັ້ນ ຮິກູ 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 ກູລຽບຮ້ອຍ ນັ້ນ ອາດຕະມາບອກແລ້ວ ຄັນບໍ່ມານຳນີ້ແຮ່ງອັນຕະລາຍ ລາວວ່າ ສົງໄສລາວຊິມາຄຸ້ມກັນຈັ່ງໃດ ແມ່ນ ໆ ເຮົາກໍບໍ່ ເພິ່ນມາຄຸ້ມກັນເຈົ້າຫັ້ນລະ ເຮົາບໍ່ຮູ້ຈັກ ແລ້ວລຽບຮ້ອຍແລ້ວກໍຈົ່ມມາ ລາວກໍຍ່າງນຳຫຼັງ ໂດຍ ລາວກໍຍ່າງກ່ອນນຳຫາດ ເວົ້າແລ້ວ ພໍ່ອອກ ເວົ້າແລ້ວ ເຫັນບໍ່ ຈົນສັ່ນຈົນເຊັນ ຊິໄດ້ຈົບຄລິບແລ້ວພີ່ນ້ອງເອີຍ ເຫັນບໍ່ ຈົນສັ່ນຈົນເຊັນ ລາວວ່າຈັ່ງຊີ້ໃດ ຂ້ານ້ອຍກໍເລີຍບໍ່ ຄັນເວົ້າເລື່ອງເທວະດານີ້ຍາວເດ້ ຍາວແລ້ວຂອງ ແມ່ນ ລາວມາເປັນເດືອນ ຊິໄດ້ເມືອປະລາວ ຊິໄດ້ເມືອປະແລ້ວ ດູແງດບາດນີ້ ສຳເລັດພາລະກິດນັ້ນເຮົາແລ້ວເດ້ ເອົາໄປຊີ້ເນາະ ໂດຍ ເຮົາຊິໄດ້ໄປ ຢຸດເລື່ອງເທວະດາ ໂດຍ ຢຸດເທວະດາກ່ອນ ຂ້ານ້ອຍຂໍອັນໄຫວ້ວອນກ່ອນ ໂດຍ ຂໍອັນ ຂ້ານ້ອຍຊື່ລຸງແອ້ ໂດຍ ໂດຍ ອັນປະຊາຊົນບ້ານແກ້ງກອກກາງແຕ່ກີ້ ແລ້ວກໍຍ້າຍມາຢູ່ແກ້ງກອກດົງຫວ່າງເດືອນ 6 ໂດຍ ບ້ານເກີດບ້ານແກ້ງກອກດົງ ແລະຂ້ານ້ອຍກໍມາຢູ່ນີ້ ຄືຫວ່າງ 8 ປີນີ້ແຫຼະ ແລ້ວກໍເມຍເສຍບາດນີ້ ໂດຍ ເມຍເສຍແລ້ວຂ້ານ້ອຍກໍຢູ່ຄົນດຽວ ແລ້ວກໍມີອັນຜູ້ບ່າວພາເພີນນີ້ແຫຼະ ເພິ່ນມາຊ່ອຍເຫຼືອ ໂດຍ ເພິ່ນມາເຫັນແຫຼະ ກໍເພິ່ນກໍເລີຍມາຊ່ອຍເຫຼືອ ຊ່ອຍເຫຼືອນີ້ແຫຼະ ເຄື່ອງຂອງນີ້ເດີ ສິ່ງຂອງທີ່ເພິ່ນໃຫ້ນີ້ ຂໍໃຫ້ຂ້ານ້ອຍໄດ້ບຸນໄດ້ກຸສົນເດີ ແລະຂໍໃຫ້ອັນທ່ານໄດ້ບຸນໄດ້ກຸສົນເດີ ຜູ້ໃດບໍລິຈາກກໍໄດ້ ສາທຸ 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 ເຈົ້າກໍໄດ້ບຸນຄືກັນນັ້ນແຫຼະເນາະ ເພິ່ນຈັ່ງຊ່ອຍເຫຼືອເຂົ້າມາ ເທວະດາກໍເປັນສັກຂີພະຍານນຳຂ້ານ້ອຍ ໂດຍ ໃຫ້ແຕ້ມເພິ່ນ ນັ້ນຄວາມດີຂອງເພິ່ນ ທຳບຸນທຳ ຜູ້ທີ່ເພິ່ນຊ່ອຍມາກໍໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍເນາະ ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳ ເພິ່ນໂຊກເພິ່ນໝານ ພີ່ນ້ອງເອີຍ ໃຫ້ຫາເງິນໄດ້ເຕັມຖົງລົ້ນໄຖ ຄວາມເຈັບກໍຢ່າໄດ້ ຄວາມໄຂ້ກໍຢ່າມີເດີ ສາທຸ ອ້າວ ສາທຸ ສາທຸ ຂ້ານ້ອຍກໍບໍ່ມີຫຍັງ ຂໍອວຍພອນໃຫ້ຜູ້ຊ່ອຍເຫຼືອນີ້ແລ້ວ ຜູ້ເພິ່ນຊ່ອຍເຫຼືອນີ້ແລ້ວ ໂດຍ ສຸກໃດທີ່ປະເສີດ ສິ່ງໃດທີ່ເລີດ ໂດຍ ຂໍໃຫ້ເກີດມີໃນຄອບຄົວເພິ່ນເດີ ໂດຍ ສາທຸ ສາທຸເນາະ ໝົດເທົ່ານີ້ແຫຼະ ໂດຍ ໂດຍ ຂ້ານ້ອຍກໍ ສະບາຍດີ ສະບາຍດີບາດນີ້ ໂດຍ ສາທຸ.